ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານກໍຈະເອົາດອກໄມ້ມາໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳອີກ. ດອກໄມ້ອັນນີ້ຢູ່ຂ້າງເຮືອນຂ້ອຍ ກາຍເຮືອນຂ້ອຍມາປະມານສາມຫຼັງນີ້ແຫຼະ. ມື້ນີ້ກໍອາກາດກໍຈະໜາວ ຈະບົດ ແລ້ວກໍຝົນຕົກແຍະໆ ແຕ່ວ່າດອກໄມ້ນີ້ນະງາມ ງາມ ງາມອີ່ຫຼີອໍຫຼໍ ງາມກະດໍ້ກະເດຍ ງາມແບບວ່າບໍ່ເກງໃຈຕົ້ນອື່ນວ່າຊັ້ນຊະ. ແມ່ບ້ານສະອອນກໍເລີຍຖ່າຍມາໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນ. ພາສາອັງກິດເຂົາຈະເອີ້ນວ່າດອກອັນ Japanese cherry ຫັ້ນນະ ຫຼືວ່າຈະມີຊື່ໜຶ່ງອີກ ອັນນັ້ນກໍຄື Phoenixcrescent ບໍ່ຮູ້ແຫຼະ ລີ້ນກໍບໍ່ໄປນຳ ຈະປະມານນັ້ນພີ່ນ້ອງ. ງາມແທ້ງາມວ່າ ກໍຄືວ່າລະເນາະ ຜູ້ຍິງກັບດອກໄມ້ນີ້ມັນກໍເປັນຂອງຄູ່ກັນ. ຄັນຖ້າໄດ້ເຫັນແລ້ວກໍຕ້ອງໄດ້ຖ່າຍຮູບຫັ້ນນາ. ຊັ້ນດອກວ່າພີ່ນ້ອງເອີຍ ແລ້ວກໍຕົ້ນໄມ້ຕະກຸນປະເພດນີ້ນະ ປະເພດດອກໄມ້ແບບນີ້ມັນຈະຢູ່ອາກາດໜາວເດ້ພີ່ນ້ອງ. ຄັນຖ້າວ່າອາກາດຮ້ອນແບບ ສົມມຸດກໍຄືເມືອງລາວບ້ານເຮົາເນາະ ເມືອງລາວເມືອງໄທ ອາດຈະປູກບໍ່ໄດ້ວ່າຊັ້ນຊະ. ບ່ອນແມ່ບ້ານຢູ່ມັນຈະໜາວເດ້ ຢູ່ Seattle Washington ນະ. ກໍເລີຍເກັບພາບບັນຍາກາດ ມື້ນີ້ກໍເປັນວັນພຸດ ທາງແມ່ບ້ານເອົາມາຝາກມາຕ້ອນ. ຂໍໃຫ້ທຸກຄົນຈົ່ງມີຄວາມສຸກເດີ ແລ້ວກໍຂອບໃຈ FC ທີ່ວ່າຕິດຕາມແມ່ບ້ານ ຢູ່ລາວ ຢູ່ໄທ ຢູ່ໃສກໍແລ້ວແຕ່ ທົ່ວທຸກມຸມໂລກ. ໂຊກດີເດີ.